ຜູ້ຍິງຄົນນີ້ຖືວ່າເປັນຄົນທີ່ດວງດີເນາະ ຖືວ່າບູດີຊ່ວຍຊີວິດລາວກໍວ່າໄດ້ເນາະ. ຕອນທີ່ວ່າເຫດການໄຟໄໝ້ທີ່ໂລງເບຍນະ ລາດພ້າວນະພີ່ນ້ອງ ຖືວ່າລາວເປັນຄົນດວງດີເນາະພີ່ນ້ອງເນາະ. ຄົນເຮົານີ້ແຫຼະເພິ່ນວ່າ ຕອນຊ່ວງທີ່ຍັງບໍ່ທັນເຖິງຄາດເນາະພີ່ນ້ອງເນາະ ກໍມີແນວມາດຶງມາຈ່ອງ ມາຈ່ອງໄວ້ວ່າຊັ້ນຊະ. ຕອນທີ່ວ່າລາວເລົ່າເຫດການຕອນທີ່ວ່າມັນຊິເກີດເຫດໄຟໄໝ້ຢູ່ທີ່ລາດພ້າວ ໂລງເບຍລາດພ້າວເນາະພີ່ນ້ອງ ລາວວ່າເປັນຄົນທີ່ວ່າມາປະຈຳຢູ່ຫັ້ນແຫຼະ ມາປະຈຳເນາະ ມາກິນດື່ມຢູ່ທີ່ໂລງເບຍນະພີ່ນ້ອງ ຢູ່ທີ່ລາດພ້າວນະ ມາວັນເວັ້ນວັນລາວວ່າ. ແຕ່ວ່າລາວເປັນຄົນທີ່ວ່າບໍ່ເຄີຍສູບບຸຫຼີ່ຈັກເທື່ອພີ່ນ້ອງ ບໍ່ເຄີຍສູບຢາສູບນະພີ່ນ້ອງ. ດັ່ງທີ່ເຮົາເຄີຍເຫັນນະພີ່ນ້ອງເນາະ ຜູ້ຍິງສູບຢາ ຜູ້ຊາຍກໍສູບຢາຄືກັນນະພີ່ນ້ອງ. ແຕ່ວ່າມື້ນັ້ນເກີດອາການທີ່ວ່າຢາກສູບຢາ ຢາກສູບຢາອີ່ຫຼີວ່າຊັ້ນຊະ. ກຳລັງເຕັ້ນກຳລັງມ່ວນອີກຢ່າງ ລາວກໍຢູ່ທີ່ດ້ານໜ້າເວທີນີ້ແຫຼະພີ່ນ້ອງ ຄົນເຮົາບໍ່ທັນເຖິງຄາດເນາະ ເພິ່ນວ່າເນາະ ກໍໄດ້ຊວນກັນອອກມາສູບບຸຫຼີ່ ຢາກສູບບຸຫຼີ່ນະພີ່ນ້ອງ. ລາວໄປຢູ່ຫ້າຄົນ ຜູ້ຍິງຄົນນີ້ລາວເລົ່າເຫດການ ລາວໄປຢູ່ຫ້າຄົນພີ່ນ້ອງ. ຫຼັງຈາກນັ້ນກໍອອກມານອກ ອອກມາຮ້ານ ແຕ່ລາວກໍເຫັນຮູ້ສຶກວ່າມັນມີຄວັນຢູ່ເທິງໆຫັ້ນນະ ເປັນເປວຄວັນ ລາວກໍເລີຍ ລາວກໍເອໃຈວ່າມັນແມ່ນອີ່ຫຍັງຫັ້ນນະ ລາວກໍເລີຍມາສູບບຸຫຼີ່ ອອກມາບໍ່ພໍຄາວພີ່ນ້ອງເອີຍ ບໍ່ພໍ 5 ວິນາທີ ລາວເວົ້າສູ່ຟັງນະພີ່ນ້ອງ. ກຳລັງຊິຈຸດບຸຫຼີ່ສູບ ລາວບໍ່ເຄີຍສູບເດ້ພີ່ນ້ອງ ແຕ່ວ່າລາວຢາກສູບບຸຫຼີ່ ຢາກສູບແຮງໆໃນມື້ນັ້ນ. ອອກມານອກພໍດີກໍບອກ ລາວແນມເຫັນຄວັນແປກໆ ມັນເປັນແບບປະກາຍໄຟໜ້ອຍໜຶ່ງ ລາວກໍເລີຍບອກກາດ ກາດທີ່ວ່າຢູ່ທາງໜ້າປະຕູທາງອອກທັງສອງຂ້າງນະພີ່ນ້ອງ ປະຕູຫຼັກເນາະ. ບັດນີ້ລາວກໍເລີຍບອກວ່າແມ່ນໄຟອີ່ຫຍັງ ແມ່ນຄວັນອີ່ຫຍັງ. ບັດນີ້ກາດກໍເລີຍເຂົ້າໄປໃນ ເຂົ້າໄປບໍ່ຄາວດີບຶ້ມອອກມາເລີຍ ລາວວ່າ ກຳລັງຊິ ພໍດີລາວເຫັນຈັ່ງຊັ້ນ ວ່າຊິເຂົ້າໄປຊ່ອຍຫັ້ນນະ ວ່າຊິເຂົ້າໄປຊ່ອຍເພື່ອນທີ່ວ່າຢູ່ທາງດ້ານໃນ ແຕ່ວ່າເຂົ້າໄປບໍ່ໄດ້ ໄຟມັນແຮງຫຼາຍ. ຖືວ່າໄປນຳກັນຢູ່ຫ້າຄົນພີ່ນ້ອງ ລອດ ຖືວ່າຫຼັບນີ້ແມ່ນສອງເນາະພີ່ນ້ອງເນາະ ຖືວ່າເສຍຊີວິດເນາະ. ເພື່ອນຂອງລາວ ລາວກໍຮູ້ສຶກເສຍໃຈ ຮ້ອງໄຫ້ນະ ທີ່ວ່າເຫັນຮ່າງກາຍຂອງໝູ່ລາວຫັ້ນນະພີ່ນ້ອງ ທີ່ວ່າໄປນຳກັນ ແຕ່ວ່າທັງສອງຄົນເປັນແຟນກັນເນາະ ຖືວ່າມີລູກນ້ອຍນຳກັນຢູ່ຄົນໜຶ່ງພີ່ນ້ອງ. ໂອ້ ສຸດບີບຫົວໃຈເລີຍ ມີລູກນ້ອຍຢູ່ ລູກນ້ອຍກໍມາເບິ່ງຫັ້ນນະ ມາເບິ່ງພໍ່ກັບແມ່ທີ່ວ່າຈາກໄປ ຈາກເຫດການໄຟໄໝ້ເນາະພີ່ນ້ອງເນາະ ໄຟໄໝ້. ຖືວ່າລາວກໍຊິເບິ່ງແຍງລູກຫັ້ນນະ ແທນໝູ່ຂອງລາວພີ່ນ້ອງເອີຍ. ກໍຖືວ່າກໍເບິ່ງແຍງຊ່ອຍກັນວ່າຊັ້ນຊະ ລູກກໍລູກຍັງນ້ອຍໆ ແຕ່ວ່າຜົວກັບເມຍ ຫຼືວ່າພໍ່ກັບແມ່ນີ້ຈາກໄປ ຈາກເຫດການແບບນີ້. ຖືວ່າບ່າວໄຊເຫັນ ບ່າວໄຊຟັງແລ້ວ ໂອ້ ຮູ້ສຶກສະເທືອນໃຈເລີຍເນາະ ລູກນ້ອຍໆນະພີ່ນ້ອງ ກຳລັງມີລູກ ແຕ່ວ່າພໍ່ແມ່ກໍຈາກໄປແບບນີ້ຫັ້ນນະ ດ້ວຍຄວາມທໍລະມານ. ບ່າວໄຊວ່າເລື່ອງນີ້ຖືວ່າບອກໃຫ້ເຮົາຮູ້ວ່າເນາະພີ່ນ້ອງເນາະ ຄົນເຮົານີ້ນະ ຖ້າວ່າຍັງບໍ່ທັນເຖິງຄາດວ່າຊັ້ນຊະ ຍັງບໍ່ເຖິງຄາດທີ່ວ່າຊິຈົບຊີວິດແບບນີ້ ຈັ່ງໃດກໍບໍ່ເປັນແນ່ນອນເນາະພີ່ນ້ອງເນາະ. ມີແນວຈ່ອງ ມີແນວພາໄປ ຫຼາຍຄົນກໍຖາມວ່າລອຍແຂນຜ້າອີ່ຫຍັງເນາະ. ສຳລັບບ່າວໄຊກໍເຊື່ອເລື່ອງໂຊກຊະຕາເນາະພີ່ນ້ອງເນາະ ເລື່ອງກຳຂອງເຮົາ ສິ່ງທີ່ເຮົາເຮັດມາ ຖ້າວ່າບໍ່ເຖິງຄາດເຮົາເນາະພີ່ນ້ອງເນາະ ບໍ່ເຖິງຄາດເຮົາກໍບໍ່ເປັນຫຍັງເນາະພີ່ນ້ອງເນາະ. ຖ້າວ່າບໍ່ເຖິງຄາດເຮົາເນາະ ແຕ່ວ່າຄັນເຖິງຄາດເຮົາແລ້ວກໍເຮັດຈັ່ງໃດກໍຕາມເນາະພີ່ນ້ອງເນາະ ກໍຖືວ່າຕາມເວນຕາມກຳຂອງເຮົາ. ຖືວ່າລາວຍັງດວງດີເນາະ ບູດີຊ່ວຍຊີວິດລາວພີ່ນ້ອງ ຜູ້ຍິງຄົນນີ້ເນາະພີ່ນ້ອງເນາະ. ບ່າວໄຊກໍຊິເອົາມາເວົ້າອີກເນາະ ມັນມີອີກຢູ່ເລື່ອງໜຶ່ງເນາະພີ່ນ້ອງ ທີ່ວ່າມັນເປັນເຫດການທີ່ວ່າບຸດບິດເນາະ ເຫດການທີ່ວ່ານາທີເປັນນາທີຕາຍ ແຕ່ວ່າກໍລອດອອກມາໄດ້ພີ່ນ້ອງ. ຢ່າລືມຝາກກົດໄລກົດແຊ ກໍພິມຄອມເມັນໄດ້ເດີພີ່ນ້ອງເດີ ຝາກເປັນກຳລັງໃຈໃຫ້ບ່າວໄຊເນາະ. ບ່າວໄຊຊິມານຳສະເໜີເລື່ອງທີ່ວ່າບ່າວໄຊໄດ້ຮູ້ມາເວົ້າສູ່ພີ່ນ້ອງເຮົາໄດ້ຟັງນຳກັນພີ່ນ້ອງ.